ເຊິ່ງໂປຣໂມຊັນນັ້ນກໍຄືການແຈກໂບນັດ 500% ແລ້ວກະການແຈກສະຄຣິບ ຄອສແບນ ແທັກຕິກ ແລ້ວກະເງື່ອນໄຂເນາະ ຂໍ້ດີຂອງການເປັນ VIP ເນາະ. ສຳລັບລາຍລະອຽດຈະເປັນແນວໃດ ເຮົາມາຕິດຕາມກັນເດີເນາະ. ອັນດັບແລກແມ່ນເຮົາເລີ່ມຕົ້ນກັນທີ່ການແຈກໂບນັດ 500% ເນາະ. ເງື່ອນໄຂກໍຄື ເຕີມເງິນ 100 ຫຼຽນ ແມ່ນຈະໄດ້ຮັບໂບນັດ 500% ເນາະ, ເຕີມ 50 ຫຼຽນໄດ້ຮັບ 100%, 20 ຫຼຽນແມ່ນຈະໄດ້ຢູ່ 50% ເນາະ. ເຊິ່ງລະຫັດການຮັບໂບນັດນີ້ແມ່ນ NOV500 ເນາະ. ໂອເຄ ດຽວເຮົາມາເລີ່ມກັນເລີຍເນາະ. ເຮົາຈະທຳການຝາກປະມານ 20 ຫຼຽນເນາະ, ຝາກຜ່ານບັດ. ນີ້ມັນຈະມີຂຶ້ນໃຫ້ເຮົາໃຫ້ເລືອກຢູ່ນີ້ເນາະ NOV500 ເຮົາກັອບປີ້ໄປເລີຍກໍໄດ້ເນາະ ຖ້າມັນມີໃຫ້ເລືອກຢູ່ນີ້. ເຮົາຈະຝາກ 20 ຫຼຽນເນາະ. ເວລາເຮົາກົດ ເຮົາມາໃສ່ລະຫັດຢູ່ນີ້ເນາະ ນີ້ມັນຂຶ້ນອັນນີ້ຢູ່ ໃຜມີໃຫ້ເລືອກແນວນີ້ກໍເລືອກແນວນີ້ເລີຍເນາະ NOV500 ມັນຄລິກໃສ່ນີ້ເລີຍເນາະ. ຖ້າໃຜບໍ່ມີແມ່ນກໍຂຽນໃສ່ເລີຍໂລດເນາະ. ສົມມຸດຖ້າບໍ່ມີເນາະ N N ໃຫຍ່ເນາະ NOV500 ເນາະ ແລ້ວກົດແອັບພາຍເນາະ ແບບນີ້ກໍໄດ້ເນາະ. ມັນຈະໄດ້ຢູ່ ເຮົາເຕີມ 20 ຫຼຽນເນາະ ຈະໄດ້ຢູ່ 50%. ສຳລັບໃຜມີໃຫ້ເລືອກກໍກົດເລືອກເລີຍ ຄືເມື່ອກີ້ນີ້ເນາະ ແລ້ວກໍກົດຝາກເລີຍເນາະ. ຫຼັງຈາກຝາກເງິນແລ້ວ ເຮົາກົດອອກໄປເລີຍເນາະ. ດຽວເຮົາມາໜ້ານີ້ເນາະ ນີ້ ເງິນເຮົາຈະເຂົ້າລຽບຮ້ອຍເນາະ. ເຮົາເຕີມຢູ່ 20 ຫຼຽນເນາະ ໂບນັດໄດ້ຢູ່ 10 ຫຼຽນເນາະ. ລວມແລ້ວພໍດີເປັນ 30 ຫຼຽນເນາະ. ສຳລັບເງື່ອນໄຂການຮັບສະຄຣິບເນາະ ຄອສແບນ ແທັກຕິກນີ້ເນາະ ເຊິ່ງເປັນສະຄຣິບທີ່ໃຊ້ງານງ່າຍ ແລ້ວກະມີສັນຍານການເຕືອນການຜິດພາດທີ່ໜ້ອຍເນາະ ເໝາະສຳລັບເທຣດເດີທຸກຄົນເນາະ. ສາມາດເທຣດໄດ້ທັງດິຈິຕອລ ແລ້ວກະໄບນາຣີເນາະ ໄດ້ທັງລູກຄ້າເກົ່າ ແລະ ລູກຄ້າໃໝ່ເນາະ. ແລ້ວກະພິເສດເນາະ ລູກຄ້າຈາກປະເທດລາວເຮົາກະສາມາດຮັບໄດ້ເນາະ ແບບບໍ່ຈຳເປັນຕ້ອງເປີດບັນຊີໃໝ່ເນາະ. ແລ້ວກະພຽງແຕ່ເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ແມ່ນຈະໄດ້ສະຄຣິບ ຄອສແບນ ແທັກຕິກໄປເນາະ ເປັນສະຄຣິບໂຕນີ້ນີ້ເນາະ ນີ້ ຄອສແບນ ແທັກຕິກ ແລະ ນີ້ມັນຈະມີບອກ ມີເຊລ ມີບອກແນວນີ້ເນາະ ສະຄຣິບໂຕນີ້ ບອກເຊລ ບອກບາຍເນາະ ເອົາໄປຊ່ວຍໃນການຕັດສິນໃຈເນາະ. ແລະ ເງື່ອນໄຂຢ່າງທີ່ບອກວ່າເນາະ ເຕີມຂັ້ນຕ່ຳເປັນ 30 ຫຼຽນ ແລ້ວເພິ່ນຈະສົ່ງສະຄຣິບໂຕນີ້ມາທາງອີເມວເນາະ. ສຳລັບວິທີການຕິດຕັ້ງສະຄຣິບຕ່າງໆ ແມ່ນເຮົາມີຄລິບຕົວຢ່າງໃຫ້ເບິ່ງແລ້ວເນາະ ຄລິບກ່ອນໜ້ານີ້ ສາມາດໄປເບິ່ງໄດ້ເນາະ. ໂອເຄ ດຽວເຮົາຈະມາທົດລອງການໃສ່ສະຄຣິບໂຕນີ້ໃຫ້ເບິ່ງເນາະ. ໃນລະຫວ່າງລໍ ດຽວເຮົາມາເບິ່ງໂປຣໂມຊັນໂຕທີສາມເນາະ ຄືການເປັນ VIP ເນາະ. ຂໍ້ດີຂອງການເປັນ VIP ແມ່ນສາມາດຖອນເງິນໄດ້ໄວຂຶ້ນກວ່າບັນຊີປົກກະຕິເນາະ ແລ້ວກະມີເປີເຊັນໂຕນີ້ເນາະ ເປີເຊັນການເທຣດທີ່ສູງຂຶ້ນເນາະ ສູງກວ່າແບບບັນຊີທຳມະດາອັນນີ້ເນາະ. ແລ້ວກະຄູ່ເງິນ ມີຄູ່ເງິນໂຕນີ້ ນີ້ ໃຫ້ເລືອກນີ້ ຈະຫຼາຍກວ່າບັນຊີທຳມະດາເນາະ ມີໃຫ້ເລືອກຫຼາກຫຼາຍກວ່າ. ສຳລັບເງື່ອນໄຂແມ່ນຕ້ອງເຕີມເງິນເຂົ້າພອດແມ່ນ 5,000 ບາດເນາະ ປະມານ 5,000 ບາດ ແມ່ນຈະໄດ້ບັນຊີເລື່ອນເປັນ VIP ເນາະ. ແລ້ວກະບັນຊີທີ່ອັນນີ້ມັນຈະຕ້ອງບໍ່ເຮັດຜິດກົດການເທຣດຂອງ Capital Pair ເນາະ. ສຳລັບໃຜມີເງື່ອນໄຂສະດວກເນາະ ແມ່ນສາມາດສະໝັກເປັນ VIP ໄດ້ເນາະ ເຊິ່ງມັນຈະມີຜົນດີກວ່າບັນຊີທຳມະດາຫຼາຍເນາະ ດີກວ່າ. ຂໍ້ດີອີກຢ່າງໜຶ່ງເນາະຂອງ VIP ເນາະ ລືມບອກໄປ ກໍຄືໃນການຮ່ວມກິດຈະກຳຕ່າງໆ ຖ້າໄດ້ຮັບລາງວັນ ແມ່ນຈະໄດ້ຮັບເພີ່ມຂຶ້ນອີກເປັນ 10% ເນາະ. ລາງວັນທີ່ວ່າແມ່ນລາງວັນຈາກການຫຼິ້ນກິດຈະກຳຕ່າງໆເນາະ ນຳເຟສບຸກຂອງເພິ່ນນະເນາະ Capital Bear Thailand ເນາະ ຄື Capital Bear Thailand ເພິ່ນຈະມີໄລຟ໌ສົດເນາະ ທາງເພຈ ທຸກວັນຈັນ ແລ້ວກະວັນສຸກເນາະ ເວລາ 3 ໂມງຫາ 4 ໂມງເຄິ່ງເນາະ. ວັນພຸດນີ້ແມ່ນເວລາ 9 ໂມງຫາ 10 ໂມງເຄິ່ງເນາະ 10 ໂມງແລງເນາະ. ແລະ ໃນໄລຟ໌ສົດຂອງເພິ່ນກະຈະມີການຫຼິ້ນກິດຈະກຳແຈກຂອງລາງວັນເນາະ ຫຼາກຫຼາຍເນາະ ສາມາດໄປຕິດຕາມເພຈຂອງເພິ່ນໄດ້ເນາະ. ລູກຄ້າລາວເຮົາກະສາມາດຮັບຂອງລາງວັນໄດ້ເຊັ່ນກັນເນາະ. ແລ້ວກະພິເສດເນາະ ໃຜເປັນ VIP ນີ້ແມ່ນຖ້າໄດ້ຮັບລາງວັນ ມັນຈະໄດ້ຮັບເພີ່ມຂຶ້ນອີກເປັນ 10% ເນາະ. ຢ່າລືມເນາະ ໂປຣໂມຊັນດີໆຈາກ Capital Bank. ສຳລັບໃຜທີ່ມັກການເທຣດໄວໆເນາະ Capital Bank ມີໃຫ້ເລືອກເນາະ. ນີ້ ເທຣດອອບຊັນເປັນບິດນີ້ເນາະ. ນີ້ ໃຜມັກແບບເທຣດ 5 ວິເນາະ 5 ວິ 10 ວິ 15 ວິ 30 ວິ ຫຼືວ່າ 45 ວິນີ້ເນາະ ເຊິ່ງໃນ IQ ຈະບໍ່ມີເນາະ ເຊິ່ງຈະມີສະເພາະແຕ່ໃນ Olymp Trade ກັບ Capital Bank ນີ້ເນາະ. ສຳລັບໃຜມັກ 5 ວິ ແຕ່ບໍ່ຢາກເທຣດກັບ Olymp Trade ກະສາມາດເທຣດກັບ Capital Bank ໄດ້ເນາະ. ມີເທຣດ 5 ວິຄືກັນເນາະ. ດຽວເຮົາມາລໍຈຸດເຂົ້າເນາະ. ຢ່າລືມເນາະ ບໍ່ມີເທັກນິກໃດແນ່ນອນ 100% ເນາະ. ທຸກເຕັກນິກລ້ວນແຕ່ມີຂໍ້ຜິດພາດຄືກັນເນາະ. ສະນັ້ນບໍ່ຕ້ອງໄປເທຣດຕາມອັນນີ້ເນາະ ຕ້ອງບໍ່ເທຣດຕາມທຸກໄມ້ເນາະ ຕ້ອງວາງແຜນການເທຣດດີໆເນາະ ຕັ້ງ stop loss ແລ້ວກະຕັ້ງການ take profit ໄວ້ໃຫ້ດີເນາະ ແລ້ວກະປະຕິບັດຕາມນັ້ນ. ເສຍຕາມ stop loss ແລ້ວກະຕ້ອງຢຸດເນາະ. ບໍ່ຕ້ອງໄປຄິດວ່າຕ້ອງໄດ້ກຳໄລຕະຫຼອດເນາະ ເພາະມັນກະມີຂໍ້ຜິດພາດຄືກັນ. ຕົວຢ່າງຕົວນີ້ນີ້ ບອກປາຍ ແຕ່ວ່າຖ້າເຮົາກົດໄປນີ້ມັນຖືວ່າເສຍແລ້ວ ເພາະວ່າມັນເປັນເຊລເນາະ. ບອກເຊລກະເປັນບາຍ ມັນຈະມີອັນນີ້ຄືກັນເນາະ ຢ່າງທີ່ບອກເນາະ. ນີ້ ຕົວນີ້ກະຊະນະຢູ່. ບໍ່ມີເທັກນິກໃດແນ່ນອນ 100% ເນາະ ຕ້ອງໃຊ້ຮ່ວມກັບການວິເຄາະຂອງເຮົາ. ຢ່າງເຊັ່ນວ່າ ບໍ່ຕ້ອງໄປອອກຕາມທຸກໄມ້ເນາະ. ຖ້າກໍລະນີເປັນໄຊເວເນາະ ເຮົາກະຖ້າຊື້ທີ່ແບບແນວຮັບ ແນວຕ້ານນີ້ເນາະ ແລ້ວກະແນວຮັບຢ່າງດຽວ. ຖ້າເປັນເທຣນຂາຂຶ້ນເນາະ ແມ່ນໃຫ້ເນັ້ນຊື້ຂຶ້ນຕາມຢ່າງດຽວ ຊື້ທີ່ຈຸດກັບຕົວຂຶ້ນເນາະ. ຖ້າເປັນເທຣນລົງກະຖ້າຊື້ລົງເນາະ ທີ່ຈຸດກັບຕົວລົງເນາະ. ປະມານນີ້ຈະເປັນການລົດຄວາມສ່ຽງໄປລະດັບໜຶ່ງເນາະ ບໍ່ຈຳເປັນຕ້ອງໄປເທຣດຕາມທຸກໄມ້ເນາະ. ແລ້ວກະທີ່ສຳຄັນຕ້ອງຢ່າລືມ stop loss ເນາະ. ຢ້ຳຄືນອີກເທື່ອໜຶ່ງເນາະ ສຳລັບໃຜຢາກໄດ້ ກໍຢາກໄດ້ອັນນີ້ເນາະ ສະຄຣິບຕົວນີ້ເນາະ ມັນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ. ສຳລັບໂບນັດ 500% ນີ້ ຊ່ວງນີ້ເພິ່ນມີໂປຣໂມຊັນແຈກໂບນັດຢູ່ແລ້ວເນາະ ເຮົາເຕີມ ມັນຈະໄດ້ໂບນັດເພີ່ມຢູ່ເນາະ. ແລ້ວກະຢ່າລືມເນາະ ໂບນັດນີ້ແມ່ນບໍ່ສາມາດຖອນໄດ້ເນາະ ຖ້າຈະຖອນໄດ້ແມ່ນຕ້ອງເຮັດເທຣນເທີນໂອເວີຕາມທີ່ມັນບອກ ອັນນີ້ເງື່ອນໄຂຢູ່ນີ້ເນາະ ຕ້ອງເທຣດໃຫ້ໄດ້ຄົບ 1000 ຫຼຽນນະ ສຳລັບໂບນັດເຖິງຈະສາມາດຖອນໄດ້ເນາະ. ປະມານນີ້ເນາະ. ຢ່າລືມເນາະ ໄລຟ໌ສົດຂອງເພິ່ນນີ້ແມ່ນທຸກວັນຈັນ ແລະ ວັນສຸກ ເວລາ 3 ໂມງຫາ 4 ໂມງເຄິ່ງ 4 ໂມງແລງເນາະ. ແລ້ວກະວັນພຸດນີ້ແມ່ນເວລາ 9 ໂມງຫາ 10 ໂມງເຄິ່ງເນາະ. ຈະມີຫຼິ້ນກິດຈະກຳຮ່ວມສະໜຸກ ແລ້ວກະແຈກຂອງລາງວັນເນາະ ຕາມທີ່ບອກນັ້ນແຫຼະ. ເພຈ Capital Bear Thailand ເນາະ ສາມາດໄປຕິດຕາມກັນໄດ້. ສຳລັບເງື່ອນໄຂການເປັນ VIP ນີ້ແມ່ນຕ້ອງຝາກເງິນເຂົ້າພອດແມ່ນປະມານ 5000 ບາດເນາະ. ຂໍ້ດີຂອງການເປັນ VIP ແມ່ນຈະດີກວ່າບັນຊີປົກກະຕິເຮົາເນາະ. ສຳລັບໃຜມີເງື່ອນໄຂສະດວກກະສາມາດສະໝັກກັນໄດ້ເນາະ. ດຽວ ເຮົາຈະຫາຈຸດເຂົ້າເນາະ. ສຳລັບມືໃໝ່ເນາະ ແນະນຳໃຫ້ເທຣດໃນວັນປົກກະຕິຈະດີທີ່ສຸດເນາະ. ສຳລັບເສົາອາທິດນີ້ບໍ່ແນະນຳເນາະ ເພາະວ່າມັນເປັນ OTC ເນາະ ເທຣດແບບກັບປົກກະຕິຈະດີກວ່າເນາະ. ບໍ່ແນະນຳໃຫ້ເທຣດ OTC ເນາະ ເພາະວ່າ OTC ມັນຈະມີຄວາມຜັນຜວນຫຼາຍເນາະ. ແຕ່ອັນນີ້ເຮົາຕົວຢ່າງໃຫ້ເບິ່ງເນາະ ດຽວເຮົາຈະລອງກົດເບິ່ງຈັກສອງໄມ້ເນາະ ໄມ້ນ້ອຍໆ ດຽວຈະລອງກົດຢູ່ແນວນີ້ເນາະ. ຖ້າກັບຕົວນີ້ປິດໃຕ້ເສັ້ນທີ່ເຮົາຕີກັບຕໍ່ໄປແມ່ນ ເຮົາຈະລອງອອກອໍເດີເນາະ. ໂອເຄ ກໍຖ້າມັນຂຶ້ນໄປອີກເນາະ ຖ້າມີສັນຍານ ອັນນີ້ດຽວເຮົາຈະກົດລົງ. ເພາະວ່າການຖ້າສັນຍານອັນນີ້ຄ່ອນຂ້າງດົນເນາະ ດຽວຄລິບມັນຈະຍາວເກີນໄປເນາະ. ນີ້ ໃຜສົນໃຈສາມາດເອົາໄປໃຊ້ໄດ້ເນາະ ຖືວ່າຂໍ້ຜິດບອກຖືກກະຫຼາຍຢູ່ເນາະ ແບບນີ້. ເຮົາຈະລອງຫາຄູ່ໃໝ່. ສຳລັບສະຄຣິບຕົວນີ້ແມ່ນໃຊ້ໄດ້ທັງໄບນາຣີ ແລະກະດິຈິຕອນເນາະ. ດຽວຈະລອງເທຣດອັນນີ້ ຕົວເທຣດໄວໃຫ້ເນາະ. ສຳລັບຄຣິບໂຕແບນມີເທຣດໄວເນາະ. ລອງຈະກົດໃຫ້ເບິ່ງຈັກສອງໄມ້ເນາະ. ນີ້ ມັນຈະຈົບພາຍໃນ 5 ວິເລີຍເນາະ. ນີ້ ສຳລັບໃຜມັກເທຣດໄວເນາະ ສາມາດມັກກະແບບ IQ ເນາະ ແຕ່ມັກແບບເທຣດໄວໆເນາະ ຄຣິບໂຕແບນຖືວ່າເປັນທາງເລືອກທີ່ດີເນາະ. ຢ່າລືມເນາະ ໃນການເທຣດຕ້ອງຕັ້ງສະຕັອບລອສເນາະ ຕັ້ງແລ້ວກໍຕ້ອງປະຕິບັດໃຫ້ໄດ້ເນາະ ເສຍສ່ຳທີ່ເຮົາຕັ້ງແລ້ວຕ້ອງຢຸດເນາະ. ລໍຈຸດເຂົ້າໜ້າຈະນານເນາະ ແລ້ວໃຊ້ເທັກນິກຕາມທີ່ເຮົາອັນນີ້ໄປເລີຍເນາະ ແລ້ວແຕ່ສະຖານະການເນາະ. ສຳລັບໃຜສົນໃຈສະຄຣິບຕົວນີ້ເນາະ ແມ່ນສາມາດເອົາໄປຝຶກໃຊ້ໄດ້ເນາະ. ນີ້ ບອກບາຍແມ່ນໃຫ້ກົດບາຍເນາະ ບອກເຊລແມ່ນໃຫ້ກົດເຊລເນາະ. ຢ່າລືມເນາະ ມືໃໝ່ນີ້ຕ້ອງ ບໍ່ແນະນຳໃຫ້ເທຣດ OTC ເນາະ ເທຣດກັບວັນທຳມະດາຈະດີກວ່າເນາະ ເນື່ອງຈາກວ່າກັບ OTC ຈະບໍ່ຄືກັບວັນທຳມະດາເນາະ. ບາງຄັ້ງເທັກນິກທີ່ໃຊ້ໄດ້ດີກັບວັນທຳມະດາມາໃຊ້ກັບອັນນີ້ແມ່ນບໍ່ຄ່ອຍໄດ້ເນາະ. ມີຫຼາຍຄົນເນາະ ເທຣດໄດ້ກຳໄລວັນທຳມະດາ ແລ້ວກະມາເສຍໃນກັບ OTC ເນາະ. ສະນັ້ນ ເພື່ອລົດຄວາມສ່ຽງ ເຮົາຖ້າເທຣດແຕ່ກັບວັນທຳມະດາດີກວ່າ ຈັນເຖິງສຸກຫັ້ນເນາະ ທີ່ບໍ່ເປັນ OTC ຈະເປັນການດີເນາະ. ດຽວເຮົາມາທົບທວນໂປຣໂມຊັນທີ່ເຮົານຳສະເໜີມື້ນີ້ເນາະ ເຊິ່ງການແຈກໂບນັດ 500% ລະຫັດແມ່ນ NOV 500 ເນາະ ຄືເຕີມ 100 ຫຼຽນແມ່ນຈະໄດ້ຮັບໂບນັດ 500% ເນາະ ແລ້ວກໍເຕີມ 50 ຫຼຽນໄດ້ຮັບ 100%, ເຕີມ 20 ຫຼຽນແມ່ນຈະໄດ້ຮັບ 10% ເນາະ. ລະຫັດແມ່ນ NOV 500 ເນາະ ໃສ່ກ່ອນຈະຝາກເງິນຫັ້ນເນາະ. ແລ້ວກໍສຳລັບເງື່ອນໄຂການຮັບສະຄຣິບຕົວນີ້ເນາະ Crossband Tactic ນີ້ ແມ່ນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ຈຶ່ງຈະໄດ້ສະຄຣິບຕົວນີ້ນີ້. ແລ້ວເພິ່ນຈະສົ່ງສະຄຣິບໂຕນີ້ໃຫ້ເຮົາມາທາງອີເມວເນາະ. ສຳລັບເງື່ອນໄຂ ວິທີການຕິດຕັ້ງຕ່າງໆ ແມ່ນເຮົາມີ ກ່ອນໜ້ານີ້ເຮົາມີຄລິບຕົວຢ່າງໃຫ້ເບິ່ງແລ້ວເນາະ ສາມາດອັນນີ້. ແລ້ວກະສຳລັບໃຜຢາກເປັນບັນຊີ VIP ນີ້ແມ່ນຕ້ອງເຕີມຂັ້ນຕ່ຳ ແມ່ນຕ້ອງເຕີມເງິນຂັ້ນປອດ ເຂົ້າພອດນີ້ແມ່ນ 5,000 ບາດເນາະ ຈຶ່ງຈະໄດ້ເປັນ VIP. ເງື່ອນໄຂຄືຕ້ອງບໍ່ເຮັດຜິດກົດການເທຣດຂອງ Capital Bear ເນາະ. ຂໍ້ດີຂອງມັນແມ່ນສາມາດຖອນເງິນແລ້ວກະໄດ້ໄວຂຶ້ນ ແລ້ວກະເປີເຊັນໂຕນີ້ນີ້ແມ່ນຈະໄດ້ສູງ ແລ້ວກະມີຄູ່ເງິນໃຫ້ເລືອກ ອັນນີ້ນີ້ເນາະ ແມ່ນຈະຫຼາຍກວ່າບັນຊີພວກທຳມະດາເຮົາເນາະ. ແລ້ວກະການຮ່ວມກິດຈະກຳຕ່າງໆ ຖ້າໄດ້ຮັບລາງວັນແມ່ນຈະໄດ້ເພີ່ມຂຶ້ນອີກເປັນ 10% ເນາະ. ແລ້ວກະພິເສດເນາະ ທາງເພຈ Capital Bear Thailand ທາງ Facebook ເນາະ ເພິ່ນມີການໄລຟ໌ສົດເນາະ ທຸກວັນຈັນ ສຸກ ເວລາ 3 ໂມງຫາ 4 ໂມງເຄິ່ງເນາະ 4 ໂມງແລງເນາະ. ແລ້ວກະວັນພຸດນີ້ແມ່ນ 21 ໂມງຫາ 10 ໂມງເຄິ່ງເນາະ. ໃນການໄລຟ໌ສົດຂອງເພິ່ນຈະມີການຮ່ວມຫຼິ້ນກິດຈະກຳ ແລ້ວກະແຈກຂອງລາງວັນອີກເນາະ. ຢ່າລືມເນາະ ໄປກົດຕິດຕາມເພຈຂອງເພິ່ນໄດ້ເນາະ. ລູກຄ້າລາວເຮົາກໍສາມາດຮ່ວມຫຼິ້ນກິດຈະກຳນຳເພິ່ນໄດ້ເຊັ່ນກັນເນາະ. ສຳລັບເງື່ອນໄຂທີ່ເວົ້າມາທັງເບິດນີ້ເນາະ ໃຊ້ໄດ້ທັງລູກຄ້າເກົ່າ ແລະ ລູກຄ້າໃໝ່ເນາະ. ແລ້ວກະລູກຄ້າຢູ່ລາວເຮົານີ້ເນາະ ບໍ່ຈຳເປັນຕ້ອງເປີດບັນຊີໃໝ່ເນາະ ສາມາດໄດ້ຮັບເງິນ ສາມາດເຮັດກິດຈະກຳທີ່ເຮົາເວົ້າມານີ້ໄດ້ເລີຍເນາະ ປະມານນີ້ເນາະ. ດຽວເຮົາຈັ່ງວ່າກົດອີກໜ້ອຍໜຶ່ງ ແລ້ວກະປິດຄລິບເລີຍເນາະ. ໂອເຄ ດຽວເຮົາລອງກົດສວນຕົງນີ້ເນາະ ແພ້ກໍບໍ່ເປັນຫຍັງເນາະ. ດຽວຈົບໄມ້ນີ້ ຊະນະຫຼືເສຍ ແມ່ນເຮົາຈະຢຸດເລີຍເນາະ. ເຊິ່ງມັນເປັນ OTC ເນາະ ບໍ່ຄ່ອຍແນະນຳໃຫ້ເທຣດປານໃດເນາະ. ໂອເຄເນາະ ອັນນີ້ອາດຈະບໍ່ລອດເນາະ. ຖືວ່າເສຍເນາະ. ຢ່າລືມເນາະ ໃຜສົນໃຈສາມາດ ສຳລັບການນຳສະເໜີໂປຣໂມຊັນຂອງ Capital Bear ສຳລັບເດືອນນີ້ແມ່ນຈະຈົບພຽງສ່ຳນີ້ເນາະ.